ກິນງົວກິນແບ້ບໍ່ໄດ້ເນາະ ເນາະ. ໂດຍ ໂດຍ ໂອເຄ ໂອເຄ ພວກປາພວກຫຍັງນີ້ໄດ້ເນາະ. ປາກິນໄດ້ ມີແຕ່ສອງແນວກິນບໍ່ໄດ້. ສາມແນວເດ້. ຍັງອີກ ໜູກໍມັກບໍ່ ໜູກິນບໍ່ ໜູເຈົ້າ? ໜູອະ ໜູໄດ້ ກິນຢູ່ໜູອະ. ໜູແຖວວຽງຄຳນີ້ຫຼາຍໄດ໋ ໃສ່ກາງເກງຂາສັ້ນເຕັມຢູ່. ກິນໄດ້ ອັນນັ້ນກໍກິນໄດ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ບໍ່ ລາວມັກໄປຫາແຕ່ໜູໜອງແດງ ໜູໜອງແດງຫຼາຍ ໜູຄຸກ. ກະໜູຕົວນັ້ນມັນຕ້ອງໃຊ້ເງິນແດ່ ໄອ້ລົບເອີຍ ຕົວນັ້ນນະ ໄອ້ລົບ. ໃຊ້ໄດ້ ມີຄວາມເວົ້າບໍ່ໄດ້ໃຊ້ໄດ້. ບໍ່ແມ່ນບໍ່? ແມ່ນ. ໜູໜອງແດງບໍ່ໄດ້ໃຊ້ໄດ້ເງິນ ໃຊ້ລູກຄຸກ ໃຊ້ລູກຄຸກ ເອີ ວ່າ ຄວາມມີປັນຍາອາລົມເວົ້າ. ເອົາວ່າໄດ້ສູດວ່າບໍ່ໃຊ້ເງິນ ສູດບໍ່ໃຊ້ເງິນນະວ່າ ເອົາແບບວ່າເອົາສູດບໍ່ໃຊ້ເງິນນະດຽວນີ້. ລະຫາດັງໄຟ ສູດ ຊ່າງເອກຂອງມັນໄດ້ບັກນີ້ ຊ່າງເອກໄດ້ແມ່ນບໍ່? ໄປຕັ້ງເຮືອນຢູ່ໃສ ຕ້ອງເອົາມັນໄປກ່ອນ. ໂດຍ ໂດຍ ປູ້ ພີ່ນ້ອງເອີຍ ຮ້ອນແດດຂະໜາດເລີຍວະ. ໃກ້ແລ້ວ ສຳເລັດແລ້ວເຈົ້າສອງຄົນ ສອງຄົນເຈົ້າໃກ້ແລ້ວອີກ ໃກ້ແລ້ວ ຈັ່ງໃດກໍວ່າຊ່ອຍກັນເດີ ຊ່ອຍໄດ້ ຂຸດ 6-8 ເດືອນ ເຂົາບໍ່ມາ ຂຸດດຽວເລີຍສອງຄົນ. ໄວອີ່ຫຼີເນາະ. ໂດຍ. ໂອ້ ໄວໆໆ ພີ່ນ້ອງເອີຍເນາະ. ໄດ້ບອກລາວຢູ່ບໍ່ວ່າລູກແກ້ວຜິດລາຍມາ? ບໍ່. ລາວວ່າແນວໃດ? ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ. ເຮີ້ຍ ຢືມລົດຕິລູກຫຼ້າ ມາເອົາກຸນແຈມາ ໄປຊື້ ນ້ຳໃຫ້ເຂົາຂຸດຫ້ອງນ້ຳ. ລຸງຊື້ M100 ມາໄດ້ໃດລະ? ຊື້ນ້ຳກ້ອນ ຊື້ນ້ຳກ້ອນ. ຊື້ ອໍ ຊື້ນ້ຳກ້ອນກັບນີ້ ເອົາ M100 ມາໃຫ້ລຸງກ່ອນໄປ ໃນລົດໄປ. ໂດຍ ສະບາຍດີ. ໂດຍ ລະບອນ ໄດ້ຈັກໂຕເຮີ້ຍ? ໄດ້ຈັກໂຕໜູນະ? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ຈັກໂຕເລີຍນະ? ສະບາຍດີ. ບໍ່ໄດ້ຈັກໂຕເລີຍນະ? ບໍ່. ບໍ່ແມ່ນບໍ່ ກະສຸນກໍໄດ້ ບໍ່ຍິງບໍ່ຖືກດຽວນີ້ເຮີ້. ບໍ່ ລຸງເຮັດໂຕລະບາດ ໂຕລະບາດແລ້ວລຸງຍິງນະ ບາດຖືກ ບາດບໍ່ຖືກ. ລຸງມາຕອນໃດນີ້? ເມື່ອກີ້ນີ້ບໍ່? ອາດຈະມາກີ້ນີ້. ໄປເຜົາໜູນ້ອຍ ອັນວ່າຈັກໃຜບຸໄລ່ໜູນ້ອຍໂຕໜຶ່ງຫັ້ນ. ໃຜໄລ່ໜູນ້ອຍໂຕໜຶ່ງ? ໄປກັບລຸງ. ຮະ? ບໍ່ແມ່ນເຈົ້າບໍ່ຊະແຫຼະ? ບໍ່ນະ. ເອົາ ໃຜຊິໄປຢາມກະລັບ ມັນຄືຖືກຊະ? ອໍ ຫຼານກັບໂຕດີ. ໄດ້ໂຕດຽວບໍ່? ໂດຍ. ບໍ່ກິນຢາ ຕື່ນແຕ່ນອນແລ້ວໄປຢາມກະລັບແຕ່ເຊົ້າ. ບໍ່ຖືກເນາະ ໂຕໃຫຍ່ກໍບໍ່ຖືກດ້ວຍເນາະ. ຄ້າງໄວ້ພຸ້ນໄວ້ບໍ່? ໂດຍ. ໃສ່ຄ້າງໄວ້ເລີຍ. ໂຕໃດມັນຖືກ ໂຕທີ່ເຮົາໃສ່ຈັກກະຈັ່ນນະບໍ່? ບໍ່ ໃກ້ຈັກກະຈັ່ນນະ. ຢູ່ນຳກໍ ຢູ່ນຳກໍນັ້ນບໍ່? ແມ່ນບໍ່? ຢູ່ນຳກໍເລົາຫັ້ນນະ. ໄວເນາະແມ່ໃຈດີເນາະ. ໂດຍ. ໄວດີ ໄວ ໄວ ສຸດຍອດ ໄວ ໄວ ມາຕັ້ງເກັ່ງແລ້ວອະ. ໄວແຮງພີ່ນ້ອງເອີຍ. ມື້ນີ້ບາງເທື່ອແລ້ວເລີຍນີ້ນະລຸງເນາະ. ແລ້ວແລ້ວທາງນີ້ ລາວຊິກໍ່ຫ້ອງອີກບັດນີ້. ລາວຊິກໍ່ຫ້ອງນີ້ອີກເນາະ. ກໍ່ຫ້ອງພີ້. ວ່າເນາະ ແລ້ວໄວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີຍາມເຊົ້າໆ ພີ່ນ້ອງເນາະ. ມື້ນີ້ກະມາພົບມາພໍ້ກັນ ພໍດີອາຈານເພິ່ນບອກວ່າ ມາເບິ່ງໃຫ້ແດ່ເດີລຸງເດີ ເມືອບ້ານກ່ອນຈັກສອງສາມມື້ ວ່າຊັ້ນວ່າ. ມາເບິ່ງທາງອ້າຍເພິ່ນກໍ່ແດ່ ວ່າຈວດຈາດອີ່ຫຼີ. ເຮັດໄວໆ ກິນເບຍຫົວໜ້າເດີ. ເຮັດໄວໆ ກິນເບຍນຳຫົວໜ້າ. ຫົວໜ້າເຈົ້າຫັ້ນຕິ ຫົວໜ້າຂ້ອຍ ອັນນີ້ແຫຼະ. ຫົວໜ້າຂ້ອຍບໍ່ຮູ້ເວີຍ. ຫົວໜ້າເຈົ້າໄປທາງໃດຄືບໍ່ເຫັນໜ້າອ້າຍ? ຫາເບຍກິນເດີ. ຫາເບຍໃຫ້ກິນ. ກິນເບຍບໍ່? ຊຸມເຈົ້າກິນເບຍບໍ່? ກິນ. ກໍດີແລ້ວ ດຽວເອົາເບຍໃຫ້ກິນ. ມື້ນີ້ແລ້ວບໍ່? ບໍ່ແລ້ວ ມື້ນີ້ນະ ບໍ່ແລ້ວ. ຄັນແລ້ວຂ້ອຍລ້ຽງເລີຍ ຄັນແລ້ວ. ໄອ້ໄກ່ ໂຕໄກ່ກໍມີເລີຍນີ້. ໂຕໄກ່ກໍມີເນາະ. ໂຕໄກ່ເອົານຳຜູ້ນີ້ ໂຕໄກ່ນະ ໂຕໄກ່ເອົານຳຜູ້ນີ້. ດຽວເບຍຂ້ອຍຊື້ມາ. ຊື້ມາ. ເວົ້າຫຍອກກັນກັບອ້າຍລາວ ພີ່ນ້ອງເອີຍເນາະ. ຖ່າຍກ້ອງແລ້ວແມ່ກັບ. ຈວດຈາດ ພີ່ນ້ອງເອີຍເນາະ. ອ້າຍລາວເຮັດໄວໆ ຍອມຮັບວ່າໄວ. ໃກ້ຊິແລ້ວແລ້ວ ໝໍ້ຊິແລ້ວແລ້ວ. ຫາກໍ່ເນາະ ງາມເລີຍພີ່ນ້ອງເອີຍ. ໃຜວ່າສີມືຊ່າງຫວຽດບໍ່ດີບໍ່ພີ່ນ້ອງເອີຍ ລຸງວ່າສຸດຍອດລະ. ສີມືໂອເຄເລີຍເນາະ ສີມືງາມໆ ຖືວ່າຜ່ານເລີຍ. ອໍ ກໍ່ແລ້ວ ຫຼັງບັກໃຫຍ່ເລີຍພີ່ນ້ອງເອີຍເນາະ. ຫຼັງບັກໃຫຍ່ເລີຍ ເຮົາເຮັດ ນີ້ນະ ຫຼັງໃຫຍ່ອີ່ຫຼີ ຫ້ອງແມ່ນ 4 ແມັດເລີຍພີ່ນ້ອງ ຫ້ອງ 4 ແມັດ ຫ້ອງໃຫຍ່ດີດອກ. ເອີງຕຶງຢູ່ ໃຫຍ່ແຮງ ໃຫຍ່ແຮງເຮືອນເນາະ ຕົວຈິງ. ງາມເນາະ ເພິ່ນເນາະ ເຈົ້າເຮັດດີ. ລຸຍລົງດີ ຍົກມັນຊັດຈັກ ພັກເຮືອນເລີຍສະບາຍ. ແມ່ນແຫຼະ ບໍ່ຕ້ອງເອົາໄປໃສ່ໄກ ຂຸດຂຸມແລ້ວ ໄປໄກຍັງມັນຍາກ ມັນລູກປະຫຼາດວ່າ ດຽວລົງມາໝູ່ກຳລັງຂຸດໄປເລີຍ. ເອົາ ສະບາຍດີເດີນ້ອຍເດີ. ເຮັດກັນຈັກຄົນນີ້ນະ? ຮະ? ເພິ່ນເຮັດກັນຈັກຄົນ? ສີ່ຄົນ. ເພິ່ນວ່າສອງ ບັດນີ້ມາສີ່ ສອງຄົນ. ສີ່ ສາມກໍດຸດທາງພໍ່ລ້ຽງແດ່. ແຕ່ທຳອິດວ່າສອງ. ພໍ່ລ້ຽງກໍມາຂຸດນຳ. ມີໃຜນະ? ມີໃຜນະ? ກະດຸດ. ກະດຸດ. ກະດຸດກໍມາ. ມາກັບພໍ່ເຄີຍລ້ຽງ. ກັບພໍ່ດວງຕາ. ພໍ່ອີ່ລ້ຽງບໍ? ເອີ ພໍ່ເຄີຍລ້ຽງເລີຍ. ດຽວນີ້ເຂົາວ່າຈຸດ ພວກນີ້ສອງຄົນນີ້ຂຸດລົງແມັດໜຶ່ງ ສອງຄົນນັ້ນຂຸດລົງແມັດໜຶ່ງແລ້ວ. ສະບາຍ ປັນກັນ. ໂດຍ ໂດຍ ແບ່ງກັນຄົນລະ ແບ່ງກັນຄົນລະນີ້ຕິ. ເພາະວ່າດຽວນີ້ເຂົາວ່າເຂົາຂຸດກ່ອນລະມັນຍາກ. ເຂົາຄອຍລະຕັດສີນາຍວ່າ ເອົາລົງສອງຄົນນີ້ແມັດໜຶ່ງ ສອງຄົນນີ້ແມັດໜຶ່ງ. ແມ່ນ ແລ້ວ ສອງຄົນແມັດໜຶ່ງ ສອງຄົນແມັດໜຶ່ງເນາະ. ແລ້ວ ຮຽບຮ້ອຍ. ບໍ່ ຄັນຜູ້ຂຸດກ່ອນກໍເອົາລົງ 80 ກໍພໍ. ອີກຄົນນຳຫຼັງນະ ຈັ່ງອັນວ່າ ເອົາແມັດໜຶ່ງບໍ? ແມັດໜຶ່ງ. ເພາະວ່າທາງເທິງມັນແຂງໄດ້ດິນເນາະ. ໂດຍ ທາງລຸ່ມມັນອ່ອນຖືກ. ເອົາແມັດ 80 ບໍ? ແມັດ 80 ພໍ. ແມັດ 80 ແມັດ 80 ກໍພໍແລ້ວ. ດຽວຊິໃຫ້ລົບ ອັນວ່າຈ້າງໃຫ້ລົບໄປ ອັນວ່າສ້ອມຫ້ອງນ້ຳ ອັນວ່າ ອັນໂຖສ້ວມຫ້ອງນ້ຳໃຫ້ແດ່ຫະ ເຮືອນຂອງມີຫະ ຊິໃສ່ທໍ່ລະບາຍຫັ້ນ ໃຫ້ພໍ່ໃຈດີເຮັດໄດ້ນະ. ແລ້ວພໍ່ໃຈດີເນາະ. ເຂົາຍັງບໍ່ໄດ້ເອົາລົງບໍ? ເອົາລົງແລ້ວ ແຕ່ວ່າມັນ ເຂົາຂີ້ແລ້ວດຽວນີ້. ຂອບໃຈ. ອັນນີ້ມັນ ຂີ້ອອກຈາກທໍ່ເໝັນ. ບໍ່ແມ່ນມັນແຕະ ບໍ່ແມ່ນນີ້ແຫຼະ ລົບ ອັນວ່າ ຂອບໃຈ ອັນວ່າ ອັນຫຍັງ ທໍ່ລົມມັນນະ ເພິ່ນບໍ່ໄດ້ເອົາໃສ່. ບາດທີນີ້ມັນດັນ ບາດນີ້ນະ ແກັສມັນດັນນະ ມັນ ດັນຂຶ້ນເລີຍ. ມັນດັນ ມັນດັນແລ້ວ ທໍ່ມັນກໍເລີຍຫຼຸດບາດນີ້ນະ. ເອົາ ດຽວນີ້ໃຫ້ເຂົາຊີເຮັດທໍ່ລົມມັນ ຊີທໍ່ລົມແລ້ວກໍຕັ້ງທໍ່ລົມຢືນຂຶ້ນ. ແມ່ນ ຕັ້ງທໍ່ລົມຢືນຂຶ້ນຊ່ຳນັ້ນແຫຼະ. ເຮັດແນວນັ້ນກໍເຮັດ. ໂດຍ ຕັ້ງທໍ່ລົມຊ່ຳນັ້ນແຫຼະ ມັນກໍບໍ່ໄດ້ຫຍັງຫຼາຍດອກ ເຮັດບໍ່ໄດ້ຫຼາຍປານໃດ. ໝໍນີ້ ຂາຍຢູ່ນີ້ນະ M100. ເທິງລູກເຈົ້າຊິກິນບໍ່ໄດ້ M100 ເດັກນ້ອຍ. ໃຜຊິກິນຕິ ເດັກນ້ອຍ ເດັກນ້ອຍກິນບໍ່ໄດ້ M100 ອະ. ເອົາອັນນີ້ໄວ້ໃຫ້ທາງເຂົາເຈົ້າເລີຍ ເອົາ. ເອົາເລີຍ. ເອົາ ຂອບໃຈ ຂອບໃຈ. ໂດຍ ເພື່ອເພິ່ນມາ. ໂດຍ ໂດຍ ໂດຍ. ໄອ້ນ້ອຍນະບໍ່ກິນດອກ ໄອ້ນ້ອຍນະ ເພາະວ່າບໍ່ໄດ້ເຮັດປີຊ່າງ ກິນໃຈສັ່ນ ພໍແຮງແຫຼະ ຜູ້ເຖົ້າຊ້ຳ ພາໄປໂຮງໝໍເຊໂປນນີ້ແຫຼະ. ມື້ໜຶ່ງກໍໄປຊາຍແດນ ເຂົາຊື້ໃຫ້ກິນນັ້ນ ມື້ວານກໍໝົດສີ່ຂວດ. ກິນໂພດ ກິນໂພດ ໂອ້ຍ ຕາຍເດີ. ຈັບຜູ້ນັ້ນຍື່ນ ຜູ້ນີ້ຍື່ນຕອກເລີຍ. ເຫັນວ່າກິນກະນ້ອຍລົບເນາະ. ແມ່ນ. ເຂົາໃຫ້ກິນມື້ເກີນມື້ລະສອງຂວດ ຕົວເອງມື້ລະສີ່ຂວດ. ບໍ່ແມ່ນມື້ສີ່ຂວດ ເຂົາເຈີລູກຄຸກເຂົາໃຫ້ລະກິນເລີຍວ່າ. ເອີຍ ພີ່ນ້ອງເອີຍເນາະ. ໄປນຳຫວຽດເດ້. ໂດຍ. ມັນຈື່ເອງ ໂອ້ຍ ໝົດຢາງຂວດໜຶ່ງ ກໍຈື່ ຈື່ສອງຂວດຢ່າງສູງ. ເພາະວ່າຊິເຮັດຫ້ອງນ້ຳຢູ່ນີ້ແຫຼະ ຕໍ່ທໍ່ລົງມານີ້ ພີ່ນ້ອງເອີຍ. ແມ່ນ. ຊ່າງເຮັດຫ້ອງນ້ຳອັນຄົນເກົ່າຫັ້ນກະ ໂອ້ຍ ຊິແມ່ນພະຍາດຄັກ. ບໍ່ເຮັດດອກ ຂຸດແລ້ວວາງທໍ່ຮຽບຮ້ອຍຈັ່ງເຮັດ. ໂດຍ. ເວລາມາເຮືອນຈັ່ງເຮັດ ບັດນີ້ຫ້ອງມັນຫັ້ນ ຂຸດແລ້ວກໍຢາກເຂົາວ່າຊ່ອຍວາງທໍ່ເລີຍນະ. ໂດຍ. ຫວຽດລາວວ່າ ອັນຫວຽດເຮັດເຮືອນລາວວ່າ ມື້ກີ້ນີ້ລາວວ່າ ເຮັດໄວນະ ລ້ຽງເບຍ ລາວວ່າ ເຮັດໄວລ້ຽງເບຍ. ໂອ້ຍ ໃຫ້ນ້ອຍລະລ້ຽງກໍໄດ້ ໄກ່ຂ້າສູ່ເຂົາເຈົ້າກິນເດີ ຕົ້ມເດີ. ເຂົາເຈົ້າກິນບໍ່ໄກ່ ໄກ່ຕົ້ມເຂົາເຈົ້າກິນບໍ່? ໂອ້ ແຮງມັກ. ອົບແຮງມັກ ໄກ່ເຖົ້າແຮງມັກ ອົບແກ້ມເຫຼົ້າ. ຂົາບໍ່ໄດ້ມັກໄດ້ໄກ່ອ່ອນ. ເຮົາຢອກລຸງເລີມ ບໍ່ຊື້ແລ້ວນີ້ ຊື້ເບຍກິນເດີມື້ນີ້ເດີ. ເອົານຳແມ່ນ້ອຍແລ້ວຊື້ໃຫ້ກິນ ເຮົາຊິມີມາແຕ່ໃສ ເຮົາບໍ່ໄດ້ຮັບຜິດຊອບ. ແມ່ນ ໃຫ້ນ້ອຍແລ້ວຊື້ກິນໄດ້ເນາະ. ມັນບໍ່ຢອກ ລາວບໍ່ຢອກ. อะไร เธอพูดอะไร ອ້າຍຈ້າ ເຫັນບໍ່ ເງິນກູເອົາໄປຊື້ຫຍັງ ເຫຼືອລະເຂົາເອົາເບິດ. ເອົາ ບໍ່ເອົາໄດ້ ໃຜຊິເອົາເນາະ ໃຜຊິເອົາ. ເພິ່ນໃຫ້ຂາດເອົາຂາດເອົາຢູ່ນີ້ ວ່າຊື້ເຂົ້າແດ່ ຈ່າຍຈຳເປັນ. ຕອນແລກກໍວ່າຊິຂຸດໝ່ອງນີ້ແຫຼະ ບັດທີນີ້ບັດປ່ຽນໃຈພີ່ນ້ອງເອີຍ ມາລຸມພີ້. ບໍ່ ເພາະວ່າຊິເອົາຫ້ອງເທິງນີ້ເດ້ເນາະ ໃຫ້ມັນໃກ້ໆນີ້ ທໍ່ບ່າຍຍາວກໍຢ່າ. ແມ່ໄກ່ເອີຍ ເມື່ອຍບໍ່? ແມ່ນແມ່ໄກ່ ບໍ່ແມ່ນໄກ່ບໍ່? ແມ່ໂຊລາ. ເອົາແມ່ຕູ້ເຫລອ ອາຍະເຫລອ? ເອົາພື້ນ ບໍ່ແມ່ນໄກ່ເນາະ. ອໍ ຢູ່ພີ້ແມ່ໃຈດີພີ້ນະ. ເຂົາຫາເມຍ ເຂົາເຈົ້າຫາໄວ້ເນາະ. ຫາໄວ້ບັດຍາມຝົນສະບາຍ. ເມຍຂ້ອຍຫາເຂົາແກ່ມາໃຫ້ເນາະ ຖາກຈັ່ງບົງໄດ້. ເດ້ ບ່ອນຂ້ອຍຕັດຕະກີ້ຫຼາຍໆເດ້. ແມ່ນຫຍັງອ້າຍ? ໄວ້ໜ້ອຍແມ່ນຫຍັງ? ອັນສວນຕົວນີ້ແຫຼະ ຂ້ອຍລະເປັນຜູ້ຮັກສາຕະກີ້. ຕັດຫຍັງ? ຕັດໄມ້ໃຫຍ່ໆນີ້ ຂ້ອຍຖາກ. ຂ້ອຍເມື່ອຍ ຂ້ອຍຂີ້ຄ້ານເວົ້າ ເມື່ອຍແຮງ. ຝັ່ງທາງນີ້ກໍດິນຂອງພໍ່ຕູ້ບໍ່ ທາງນີ້ກະ? ບໍ່ ດິນຂອງບັກແສງ. ຕະກີ້ກໍດິນພໍ່ຕູ້ແລ້ວ ພໍ່ຕູ້ຂາຍ. ຂາຍຈະໂດນແລ້ວ ຂາຍຖືກຄາວນັ້ນເນາະ ດິນບໍ່ເປັນລາຄາ ຂາຍກິນຈົນໝົດແລ້ວ. ຂາຍຕະກີ້ 14 15 ລ້ານນະ ເຮັກຕາໜຶ່ງ. ຖືກອີ່ຫຼີເນາະ. ຂາຍບໍ່ຊື້ເຂົ້າກິນກໍບໍ່ຄຸ້ມ. ຈະໃຫ້ພໍ່ແມ່ ສະບາຍດີ ສະບາຍດີ. ສອງສ່ຽວເພິ່ນຍັງບໍ່ທັນໄດ້ມາຕິ ອະດີກັບອັນວ່າບ່າວກະລຸດບໍ່? ແມ່ນແຫຼະ ຍັງຢູ່ ພຸ້ນຢູ່ໂຮງງານ. ຢ້ານເຂົາຫຍອກເຈົ້າຕິ ຢ້ານເຂົາລອງໃຈເຈົ້າຕິ. ບໍ່ ເຂົາໄປລີ. ບໍ່ ເຂົາໃຫ້ຊາວລ້ຽງໄປເບິ່ງໂຮງງານ ໄປເບິ່ງໂຮງງານນັ້ນນີ້ ຖາມ ຢ້ານວ່າລອງໃຈອັນ ນ້ອງເຂີຍ. ເຈົ້າມາລຽກປໍຈີເຈົ້າລະເຈາະເດ້ 2 ໂມງ 10 ໂມງ ເຈົ້າ 10 ໂມງ 2 ໂມງເຈົ້າ. ອັນວ່າປາກທໍ່ນະ ເອົາມັນກວ້າງເຕີບເດີອ້າຍເດີ. ໄດ້ ໄດ້ ໂດຍ ເພາະວ່າມັນທໍ່ແມັດ ມັນຈັ່ງເອົາລົງງ່າຍນະ. ໂດຍ ຕ້ອງຖາມອ້າຍເພິ່ນໃນຕອນແລກວ່າຊິຈ້າງກັນວ່າພໍ່ໃຈດີລ້ານໜຶ່ງ ບັດທີມາສີ່ຄົນຊິໃຫ້ເທົ່າໃດລະບາດທີນີ້ເຮີ? ກໍລ້ານໜຶ່ງຄືເກົ່ານະ ຜູ້ 250,000. ຍັງວ່າເພິ່ນຢາກເພີ່ມ ຍັງວ່າເພິ່ນຢາກລົດບໍ່ຈັກ. ເພີ່ມໃຫ້ອີກ. ຮະ? ໃຫ້ລູກເພີ່ມ ໃຫ້ລູກເພີ່ມອີກ ເພີ່ມ. ໂອ້ຍ ບໍ່ໄດ້ມີເງິນເດີ ຕ້ອງຖາມອ້າຍນະພຸ້ນເດີ ບໍ່ແມ່ນເງິນຜູ້ຂ້າໄດ໋ນີ້ໄດ໋. ໂອ້ຍ ລ້ານໜຶ່ງກໍສູງແລ້ວ. ກະດຸດຂຸດຫ້ອງນ້ຳຄົງມີ 700,000 ໜຶ່ງ 700,000 ໜຶ່ງ. 700,000 ຫວາ? 700,000. ກະດຸດ ລ້ານໜຶ່ງກໍສູງແລ້ວ ສອງຄົນ ຂຸດ 700,000 ແລ້ວແຕ່ເກົ່າພຸ້ນ. ອັນຕະກີ້ເນາະ. ຫາກໍຂຸດບໍ່ທັນຮອດ 5 ເດືອນ 10 ເດືອນຊ້ຳ. ໂອ້ ປີ ໃດເຂົາຫາງຖາມ 2 ປີນີ້ແຫຼະ ແຕ່ເຂົາຢາກໄປຊ່ວຍເຫຼືອ. ນີ້ນະ ບາດມວຍ ບໍ່ຮອດປີນະ ຢາກເຮັດ 10 ເດືອນ. 10 ເດືອນ ຄືວ່າປີໜຶ່ງແຫຼະ. ບໍ່ຮອດປີນະ. ຮອດບໍ່ຮອດກໍຊ່າງນະ ຕອນນັ້ນ 700,000 ນີ້ ຕອນນີ້ຂຶ້ນມາລ້ານໜຶ່ງກໍຖືວ່າທຳມະດາແລ້ວເນາະ. ຄົນລະ 250,000 ໂອ້ຍ ປະມານ 2 ຊົ່ວໂມງກໍແລ້ວແລ້ວ ກັນສີ່ຄົນນະ. ແລ້ວລະເນາະ. ຈັກໜ້ອຍກໍແລ້ວ. ພາກັນກິນເຂົ້າເຊົ້າແລ້ວບໍ່ນີ້ນະ? ບໍ່ ຍັງ. ແມ່ນບໍ່? ຂ້ອຍຈະໄປເຮັດວຽກເບິດມື້ຍັງ 200,000. ຍັງບໍ່ທັນກິນບໍ່ ໄອ້ລົດ ໄອ້ລົບ? ຍັງບໍ່ໄດ້ກິນຊ້ຳ. ບໍ່ ມາໃສ່ລຸງວ່າຈະໄປສົ່ງລຸງໄປຢູ່ບ້ານວິງ ເຂົາວ່າຈະດີບໍ່ໃຫ້ຂຸດກ່ອນນີ້ ແຕ່ເຂົາວ່າມື້ອື່ນນີ້ຂຸດ. ເອົາ ມີແຕ່ວ່າຄັນຊັ້ນນະ ແມ່ເຮົາຊິແລ່ນໄປຊື້ກັບເຂົ້າແລ້ວມາກິນນຳກັນເທົ່ານັ້ນແຫຼະ ຄັນນະ. ເຈົ້າ. ໂດຍ ເຮົາກໍບໍ່ທັນກິນຢູ່. ຢ່າພາໄປຫາຫຍັງກິນເດ້ ໄປຊື້ມາແລ້ວບໍ່ກິນນຳນີ້ ເຮົາຮ້າຍໄດ໋. ໄດ້ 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 ຊື້ອາຫານໝູໄດ້ ອາຫານແນວງົວ ໝໍນັ້ນງົວກິນບໍ່ໄດ້ຫັ້ນ. ຮະ? ຜິດຈັກຊົງ ຄວາມດັນຂຶ້ນນີ້. ອໍ ມີອາຫານປີ້ງໄກ່ ແບ້ກໍກິນບໍ່ໄດ້. ປີ້ງໝູປີ້ງໄກ່ເນາະ. ປີ້ງໝູປີ້ງໄກ່. ພວກປາພວກຫຍັງກິນໄດ້ບໍ່ ໄອ້ລົບ? ໄດ້ ໄດ້. ປາກິນໄດ້ເນາະ. ງົວກັບແບ້ລະບໍ່ໄດ້ລະ. ກົບເດ້ ກົບກິນໄດ້ບໍ່ ກົບ? ກໍໄດ້ ກໍໄດ້. ບໍ່ ກົບໄຖໄມ້ນະແມ່ອ້າຍ. ໄດ້. ກົບໄຖໄມ້ແອດແອດເດ້ ກິນໄດ້ບໍ່ຕົວນັ້ນນະ? ລາວຢາກຮູ້ລຸງ ລຸງ. ບໍ່ແມ່ນ ບໍ່ແມ່ນກົບຮ້ອງເອັບເອັບເດ້ ບໍ່ແມ່ນກົບມັນຮ້ອງນຳຕາມທົ່ງຕາມຫຍັງເດ້ ກົບໄຖໄມ້ນະ ແອດແອດນະ ບໍ່ໄດ້ເດ້. ກິນຕົວນັ້ນບໍ່ໄດ້ຕົວນັ້ນນະ. ກົບໃໝ່ເນາະ ກົບໃໝ່ລະ ປີນໜ້າກົກຂຶ້ນລະ ເຮັດບັນໄດລົດຖີບເດ້ເນາະ ຈັບງ່ຽງແອດປຶບ ມັນພິກມາ ມືນີ້ເຂົາໄປກົບຂາດ 4 ນິ້ວ. ຂາດເນາະ. ເຂົາຖາມເປັນຫຍັງຫັ້ນ ໂອ້ ກົບກັດ ໂອ້ ກົບມາໃຊ້ກັດ ເອົາຫົວ ເອົາລ່ວງກໍໄດ້ເຮັດຕະລັງ. ຍັງບໍ່ຮູ້ນະ. ພໍຈະດີບໍ່ຮູ້ບໍ່? ຍັງບໍ່ຮູ້ ຍັງຖາມກ່ອນ. ຂະໜາດວ່າໄປເຮືອນດີບໍ່? ບໍ່ ເຮົາບໍ່ໄດ້ໄປເຮືອນດີ ໄປເຮືອນຄົນຕາຍ. ເພາະວ່າອັນນັ້ນແລ້ວເອີ້ນເຮືອນດີນະ ໄປເຮືອນດີ ໄປເຮືອນຄົນຕາຍ. ໂອ້ ເມື່ອຍບໍ່ຍ່າເອີຍ? ເມື່ອຍບໍ່? ເຂົາບໍ່ຮູ້ຈັກວ່າ ເຂົາເອີ້ນຄົນຕາຍຢ່າງນີ້. ຢ່າລະ ພື້ນຢູ່ພີ່ນ້ອງພຸ້ນນະ. ຄົນລາວເອີ້ນເຮືອນດີເນາະ ຄົນອອກລູກເອີ້ນເຮືອນງານ. ເມື່ອຍບໍ່? ເມື່ອຍບໍ່? ງານດີ ງານເຮືອນດີ. ເມື່ອຍເອີຍ. ຕາຍແລ້ວເຂົາດີ ເກີດເຂົາວ່າກຳ ເກີດໃໝ່ກຳ ມາໃຊ້ຊາດ. ຜູ້ທາງພີ້ກະ ເຂົາວ່າກຳ ເກີດມາ ຕາຍກໍງານ ງານດີ ຕາຍແລ້ວດີ ຕາຍໄປແລ້ວ ບໍ່ເປືອງເຂົ້າ ບໍ່ເປືອງນ້ຳ ເອີ້ນວ່າດີວ່າ. ເອີ ດີເນາະ. ຈຳມັກ ມັນເກີດໃໝ່. ບໍ່ມັກກໍບໍ່ລອດນ້ອຍໆເນາະ. ຕາຍກໍຕາຍເນາະ. ອ້າວ ໄປຊັກເຈົ້າຊີວິດເພິ່ນມີອັນປະກາດຊື້ຢາອັນຕໍ່ອາຍຸອັນເປັນຕື້ເປັນບາດນີ້ຍັງບໍ່ມີຂາຍເພິ່ນ. ໄປລະອອກບໍ່ຄືນຫັ້ນ ລະອອກໄປຊ່ວຍນະ. ໂອ້ຍ ລະອອກວ່າແຖວໄປລົດ. ກິນງົວກິນແບ້ບໍ່ໄດ້ນ້ອຍເນາະ. ໂດຍ ໂດຍ ໂອເຄ ໂອເຄ ພວກປາພວກຫຍັງນີ້ໄດ້ເນາະ. ປາກິນໄດ້ ມີແຕ່ສອງແນວກິນໄດ້. ສາມແນວເດ້. ຫຍັງອີກ? ໜູກໍມັກບໍ່? ໜູ ໜູກິນບໍ່ ໜູເຈົ້າ? ໜູອະ ໜູໄດ້ ກິນຢູ່ໜູອະ. ໜູແຖວວຽງຄຳນີ້ຫຼາຍໄດ໋ ໃສ່ກາງເກງຂາສັ້ນເຕັມຢູ່. ກິນໄດ້ ອັນນັ້ນກໍກິນໄດ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ບໍ່ ລາວມັກໄປຫາແຕ່ໜູໜອງແດງ. ໜູໜອງແດງຫຼາຍ ໜູພົງ. ກະໜູຕົວນັ້ນມັນຕ້ອງໃຊ້ເງິນແດ່ ໄອ້ລົບເອີຍ ຕົວນັ້ນນະ ໄອ້ລົບ. ໃຊ້ໄດ້ ມີຄວາມເວົ້າບໍ່ໄດ້ໃຊ້ແດ່. ບໍ່ແມ່ນບໍ່? ແມ່ນ ໜູໜອງແດງບໍ່ໄດ້ໃຊ້ໄດ້ເງິນ ໃຊ້ລູກຄຸກ ໃຊ້ລູກຄຸກ ເອີ ວ່າ ຄວາມມີປັນຍາອາລົມເວົ້າ. ເອົາວ່າໄດ້ສູດວ່າບໍ່ໃຊ້ເງິນ ສູດບໍ່ໃຊ້ເງິນນະວ່າ ເອົາແບບວ່າເອົາສູດບໍ່ໃຊ້ເງິນນະດຽວນີ້. ລະຫາດັງໄຟ ສູດ ຊ່າງເອກຂອງມັນໄດ້ບັກນີ້ ຊ່າງເອກໄດ້ແມ່ນບໍ່? ໄປຕັ້ງເຮືອນຢູ່ໃສ ຕ້ອງເອົາມັນໄປກ່ອນ. ໂດຍ ໂດຍ ປູ້ ພີ່ນ້ອງເອີຍ ຮ້ອນແດດຂະໜາດເລີຍວະ. ໃກ້ແລ້ວ ສຳເລັດແລ້ວເຈົ້າສອງຄົນ ສອງຄົນເຈົ້າໃກ້ແລ້ວອີກ ໃກ້ແລ້ວ ຈັ່ງໃດເຂົາວ່າຊ່ອຍກັນເດີ ຊ່ອຍໄດ້ຂຸດ 6-8 ເດືອນ ເຂົາບໍ່ມາຂຸດດຽວເລີຍ ສອງຄົນເລີຍ. ເຂົາບໍ່ມາກໍຂຸດສອງຄົນເນາະ. ໄດ້ເງິນຫຼາຍເນາະ. ແຮງຄັກ ແຮງຄັກ ບາດພໍ່ໂພງບາດທີນີ້ ຄຸມໜູ ຄຸມໜູ ພໍ່ຫູໜູຫວາ? ໜູເຈາະໄປແລ້ວ ເຫັນບໍ່ຫັ້ນ ແຮງຄັກ ສະບາຍ ເຈີງ່າຍ ອັນນັ້ນລາວວ່າຍາກ ເພາະວ່າໄປຂຸດຢູ່ບ່ອນດິນຊາຍ ມັນງ່າຍ ຢຽບຈວດໆ ໂລດ. ບ່ອນດິນຊາຍແທ້ກໍຍາກຄືກັນເດ້ ມັນເຈີນລົງ ຍາກໄດ໋ນົບເອີຍ ມັນເຈີນໄດ໋. ແມ່ນ ເຈີນລົງອີກ ບໍ່ລະ ຍາມ ໂດຍສະເພາະຍາມຝົນນີ້ຂຸດບໍ່ໄດ້ ບໍ່ໄດ້ພຸ້ນແລ້ວ. ໂອ້ ເຈີນລົງວາບໆເລີຍແຫຼະ. ຂຸດໄປນຳ ຈົມໄປນຳໂລດແຫຼະຕົວນັ້ນນະ. ເຫັນບໍ່ 3 ປີກໍບໍ່ແລ້ວ ຂຸດດິນຊາຍ ຂຸດແລ້ວເຈື່ອນລົງ ຂຸດແລ້ວເຈື່ອນລົງ ແບບເຂົາເອີ້ນອັນ ໄປຂອດໜ້າແໜແຫຼະ ລູກອອກເຂົ້າຄືນ ລູກອອກເຂົ້າຄືນນັ້ນແຫຼະ. ຈະຍິງພໍໄໝ ຈັ່ງໃດພໍຕົກລະ ແບບສະນ້ຳໄຫຼແຫຼະອັນນັ້ນ. ສະນ້ຳໄຫຼ ສະນ້ຳໄຫຼມັນມາເກົ່າແຫຼະ ນ້ຳມັນບໍ່ເອື້ອນເດ້ ສະອອກມັນເຂົ້າ. ອັນວ່າບໍ່ພໍຈະດີ ອັນວ່າຫ້ວຍນີ້ຍາມມື້ຄືນໄປທ່າໃຕ້ ຄືຊິມີແທ້ປາດຸກປາຄໍ່ບໍ່? ມີເດ້. ມີບໍ່? ມີການທີ່ ໂອ້ຍ ໄດ້ປາດຸກຊ່ຳນີ້ ປາຄໍ່ນະ ໂອ້ ປາດຸກທອດ ປາຄໍ່ ກ້ອຍນີ້. ປາດຸກຕາມແຂງ ບໍ່ຊ່ຳນັ້ນນີ້ ຊ່ຳດຳນໍນີ້ ເອົານີ້ ຊ່ຳນີ້ຈະໄດ້ເມືອ ບໍ່ໄດ້ ຊ່ຳດຳນໍ ຊ່ຳນີ້ແຫຼະ ນີ້ຊ່ຳນີ້. ປາດຸກເຈົ້າຢາກເຫັນໃຫຍ່ ໄປເບິ່ງຢູ່ປ້ຳນ້ຳມັນແກງຈີ ແມ່ນ ປາຄໍ່ ເຂົາລຽກປາດຸກພັນນະ. ບໍ່ ປາຄໍ່ ປາຄໍ່ນະ ໜ້າຈະມີຢູ່ຕົວໃຫຍ່ເນາະ. ປາດຸກພັນມັນແກງຈີເຂົາລ້ຽງຊ້ຳກະໂຕບັກນີ້ ໂດຍ ລ້ຽງຫຼາຍປີແລ້ວ. ກ້ານລົງມາແຕ່ລຸ່ມພຸ້ນເນາະ ຂຶ້ນມາພີ້ເນາະ. ເຂົາຖ່າຍນ້ຳເລື້ອຍນະ. ປາດຸກ ບໍ່ນັ້ນເດ້ ເຮົາໂຊໂຕ ບໍ່ເຮືອນບໍ່ກູຊິດນະ ໄດ້ໂຕໜຶ່ງເທົ່າໃດ ບໍ່ ແຕ່ວ່າຕ້ອງເຮັດໜ້າຍິງເອົາໄດ້ປານີ້ ເອົາອັນນັ້ນໄມ້ແລ້ວໆ ອັນນັ້ນ ແທງພາບໄດ້ເດີ ແທງກັນຊື່ ສ້າງພໍ່ໂຮງຮຽນ ສະບາຍດີໄດ້ເດີ ໂດຍ ໂດຍ ອັນ M100 ຢູ່ພຸ້ນເດີ ງາມ່ວງພຸ້ນເດີ M100 ເດີ ຊື້ມາແລ້ວ M100 ກິນເຂົ້າເຊົ້າຍັງອ້າຍ? ແລ້ວມາຫາມາ ຍັງບໍ່ທັນກິນເຂົ້າ ເອົາ ຍັງບໍ່ທັນບໍ່? ເຮົາກໍຍັງບໍ່ທັນກິນ ດຽວເຮົາໄປຊື້ເຂົ້າມາກິນນຳກັນຈັກໜ້ອຍກ່ອນ ໂດຍ ໂດຍ ເອົາມາ ໂດຍ ໂດຍ ເປດອກ ມັນບໍ່ໄດ້ດອກ ຍັງບໍ່ລົບ ຍັງບໍ່ຊົບພໍບໍ່ໄດ້ດອກ ດ້ານນັ້ນນະ ບໍ່ເປດອກ ໂອ້ຍ ບໍ່ແນ່ແນວໃດວະ ມັນບໍ່ລົມດອກ ທໍ່ຊ່ຳນີ້ນະ ໂອ້ຍ ຊ່ຳນັ້ນຍັງເປະ ເປະ ບໍ່ ຂ້ອຍເຈີອອກ ມັນບໍ່ໄດ້ເລີຍໄປເລີຍ ຂ້ອຍມັກກວ້າງໆຢູ່ແລ້ວຂ້ອຍນະ ໄປເອົາລົງງ່າຍ ກວ້າງໆ ມັນລົງມັນງ່າຍ ເວລາລົງມັນຈະງ່າຍ ໃນເຮົາເອງ ໃຜສ້ອມທໍ່ອັນວ່າຫ້ອງນ້ຳເປັນເດີ ສ້ອມໃຫ້ເຮົາເດີ ທໍ່ເຮືອນອັນວ່າ ຖ້າພໍຫາ ໄດ້ ໄດ້ ສ້ອມໃຫ້ດອກ ດຽວອັນວ່າ ອັນເອົາເຫຼັກແຫຼມໆນີ້ໄປທຸບອັນປາກທໍ່ໃຫ້ເຮົານຳແດ່ ມັນ ແລ້ວກໍເອົາທໍ່ນ້ອຍໆລົງໄປໃສ່ຫາ ມັນໜ້າຈະເຮັດມາຢູ່ນະ ເຮົາວ່າທໍ່ນັ້ນນ້ອຍໆນະ ເອົາຊີເອົາ ອັນນັ້ນ ຊີເອົາບໍ່? ນ້ອຍໆນະ ໂດຍ ມັນແຕກໄດ໋ ມີບໍ່? ບໍ່ແຕກດອກ ຂ້ອຍທຸບເອົາໂຕແຫຼມໆນີ້ບໍ່ແຕກ ບໍ່ນະ ດາວອນວ່າມີຢູ່ນະ ອັນພໍ່ໃຈດີ ມີຢູ່ເດ້ລະ ວອນວ່າເຂົາບໍ່ໃສ່ທໍ່ຂຶ້ນມາຊື່ໄດ້ລະວ່ານະ ຢູ່ຮ້ານຫວຽດແລ້ວກໍຍັງບໍ່ໃສ່ທໍ່ນະ ດຽວເຮົາໄປຊື້ກາວມາໃສ່ບັດນີ້ນະ ເອົາກາວໃສ່ ທໍ່ສະຖານນີ້ ຕັນໂພດ ຈັກໄດ້ໃຫຍ່ກວ່ານີ້ອີກໜ້ອຍໜຶ່ງ ເອົາຈັກ 2 ແມັດ ໃຫ້ມັນທາງຂຶ້ນເທິງ ດຽວໄປຫາຊື້ກັບເຂົ້າເດີ ເດີ ເອົາ ສະບາຍດີເດີ ເບິດສູ່ຄູ່ສູ່ຄົນເດີ ໂດຍ ຫາຊື້ເຂົ້າມາອັນນີ້ກ່ອນ ເຮັດຫຍັງລະ? ຈະໄປເຮັດຊື່ແບບນີ້ນະ ດັງຟືນໃຫ້ອ້າຍວຽດ ດັງໄຟ ດັງຟືນ ດັງໄຟເນາະ ໂດຍ ໄປດັງຟືນນີ້ກໍພໍແຮງອີກ ມັນຊິລຸກບໍ່ ໝົດມື້ແລ້ວມື້ນີ້ ພີ່ນ້ອງ ເອົາ ສະບາຍດີປ້າລຸງແດ່ລູກເນາະ ສະບາຍດີ ໂດຍ ໄປຫາຊື້ແນວກິນມາໃຫ້ທາງອັນວ່າຊ່າງຂຸດຫ້ອງນ້ຳກ່ອນ ພີ່ນ້ອງເອີຍ ເພິ່ນກຳລັງອັນວ່າຂຸດຫ້ອງນ້ຳຫ້ອງໃນຢູ່ເນາະ ນີ້ທາງນັ້ນເຮົາກະຊື້ອັນວ່າແນວຢາແນວກິນມາກ່ອນ ເຮັດຫຍັງກິນອ້າຍ? ເອົາຫຸງເຂົ້າ ເອົາເນາະພີ່ນ້ອງ ສຳລັບຄລິບນີ້ໄປເດີພີ່ນ້ອງເດີ ຂອບຄຸນຂອບຄຸນຫຼາຍໆ ຂອບມຸກຂອບໃຈພີ່ນ້ອງທີ່ຍັງຮັກຍັງແພງ ຂອບຄຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ທີ່ເພິ່ນເຂົ້າມາຕິດຕາມ ແລະ ຮັບຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.